ສະບາຍດີທຸກຄົນເນາະ ອັນນີ້ແມ່ນຄລິບອັດຕັ້ງແຕ່ມື້ວັນເສົາພຸ້ນລະເນາະ ເພາະວ່າຊິພາແມ່ຈິໄປອີນ ຮັດພຽງຟ້າເຂົາເປີດມື້ເນາະ ຢູ່ກ້ອງເຂື່ອນພຸ້ນ. ສ່ວນການໄປນີ້ເຮົາກໍມີລົດແຕ່ຄັນດຽວ ມີແຕ່ລົດພໍ່ແອກັບແມ່ໄຊເທົ່ານັ້ນເນາະ ເພາະວ່າລົດເຮົາມັນ ຄຸນສາມີເອົາໄປນຳບໍ່ຢູ່ ກໍເລີຍວ່າໄດ້ອັດຢູ່ລົດຄັນດຽວ ຄົນກໍຫຼາຍເຕີບເນາະ. ສ່ວນເດັກນ້ອຍຂີ່ທາງຫຼັງ ແມ່ຈິຫັ້ນແມ່ນບໍ່ຍອມເຂົ້າທາງໜ້ານຳແມ່ເລີຍ. ສ່ວນເສັ້ນທາງໄປນີ້ກໍແມ່ນໄກເຕີບເນາະ ເພາະວ່າຂີ່ລົດຕັ້ງແຕ່ບ້ານນາກາງອອກໄປຮອດນາແຊງກໍໃຊ້ເວລາດົນເຕີບເນາະ. ອັນນີ້ກໍແມ່ນທຳມະຊາດແຄມນ້ຳລີກເນາະ ເບິ່ງເຮືອນພອກເຮືອນແພແຖວສາມໝື່ນ ແຖວເມືອງເຟືອງນີ້ແຫຼະເນາະ. ວິວໂຄດງາມເລີຍເນາະ ແຄມນ້ຳລີກ. ສ່ວນເຮືອນແພນີ້ລະແມ່ນ ໃຜຊິມາລະແມ່ນຄຶດດີໆເດີ ໄດ້ຈອງກ່ອນປະມານ 2 ທິດເນາະ ເພາະວ່າຂ້າພະເຈົ້ານີ້ຕິດຕໍ່ເຮືອນແພຄືແຂກທັງຫຼາຍທັງປວງລະແມ່ນບໍ່ວ່າງ ຮອດວັນສຸກວັນເສົາລະແມ່ນບໍ່ວ່າງ ຄັນຕິດຕໍ່ມາຈໍຫັ້ນນະ ຊັ້ນຕ້ອງໄດ້ຕິດຕໍ່ໄວ້ເນີ່ນໆ 2 ອາທິດເນາະ. ຫຼັງຈາກກາຍຂົວກ້ອງເຂື່ອນມາແລ້ວ ເຮົາກໍລ້ຽວເບື້ອງຂວາມາເນາະ ລ້ຽວເບື້ອງຂວາມາ ຂີ່ມາໜ້ອຍໜຶ່ງແລ້ວກໍຮອດແລ້ວເນາະ. ອັນນີ້ແມ່ນຫາດພຽງຟ້າເດີ. ເພິ່ນຫາກໍບຸກເບີກແລ້ວໄດ້ສອງສາມມື້ລະ ເພິ່ນກໍຖ່າຍຮູບລົງເຟສ. ສ່ຽວຂ້ອຍເພິ່ນຢູ່ວຽງຈັນ ເພິ່ນກໍເລີຍວ່າເຫັນ ເຫັນລະຕິດໃຈແຮງ ຕິດໃຈແຮງເລີຍ ໂອ້ ສ່ຽວເອີ້ນໄປນີ້ເດ້ວ່າຊັ້ນ ຄືຊິງາມແຮງວ່າຊັ້ນ ເຂົາເຮັດໃໝ່ ໂອ້ ຕາຍແລ້ວ ຊິເດ້ ກູຍັງບໍ່ຮູ້ ມຶງຄືວ່າຮູ້ດີແທ້ ຊິເດ້. ແລ້ວເພິ່ນກໍກຽມພ້ອມອຸປະກອນເຕັນ ເຄື່ອງຢູ່ເຄື່ອງກິນ ຂອງບ່ອນຢູ່ບ່ອນນອນ ໝ້າ ນ້ຳ ເພາະເພິ່ນວ່າຊິມາແຄມປິງຢູ່ນີ້ວ່າຊັ້ນ. ສ່ວນຂ້ອຍເອງກໍມີແຕ່ໜ້າທີ່ຊວນໄປ ເພິ່ນວ່າຢູ່ນັ້ນຢູ່ນີ້ ຊິ ດຽວອ້ວນໄປເອງວ່າຊັ້ນ. ສ່ວນຜູ້ຊາຍລະແມ່ນຜູ້ດຽວເດີ ຄືນນີ້ເດີ ມີແຕ່ພໍ່ແອຜູ້ດຽວ ເພາະວ່າສ່ຽວເພິ່ນຫັ້ນເຂົ້າປ່າ ແລ້ວກໍສ່ຽວຢູ່ວຽງເພິ່ນກໍບໍ່ມານຳຈັກຄົນ ເພິ່ນວ່າສາຍດຽວມື້ນີ້ ເພາະວ່າເມຍເພິ່ນຫັ້ນຢາກມາແຮງເນາະ ຜົວເພິ່ນກໍເລີຍຕາມໃຈໜ້ອຍໜຶ່ງ ເພາະວ່າທີ່ຜ່ານມາມີແຕ່ເມຍຕາມໃຈຜົວ ຜົວບໍ່ເຄີຍຕາມໃຈເມຍວ່າຊັ້ນຊະ. ສ່ວນແມ່ຈິມາແລ້ວກໍເຫັນນ້ຳແລ້ວກໍ ໂອ້ ບໍ່ໄດ້ວ່າຊັ້ນ ຢາກລົງນ້ຳແຮງ. ຕັ້ງແຕ່ໄປຮອດນ້ຳກໍລົງອີນນ້ຳ ຮອດໂມງປະມານໂມງ 4 ໂມງນີ້ເນາະ 4 ໂມງກໍອີນນ້ຳຈົນຮອດຮ້ານຄ່ຳປິດເລີຍ ແມ່ຈິກັບນູນິ ເກວນະເນາະ ສາມນ້ອງເອື້ອຍ ສາມແມ່ຄົວຂອງຂ້ອຍເອງ. ສະຖານທີ່ບ່ອນອາບນ້ຳກໍຈັ່ງແມ່ນສັດລະເໝາະເຈາະກັບເດັກນ້ອຍເອົາແທ້ເອົາວ່າ ມັນບໍ່ມີບ່ອນເລິກ ມັນມີບ່ອນຕື້ນເນາະ ເປັນຫາດຄັກໆ. ແມ່ຈິຫັ້ນອີນຜູ້ດຽວກໍໄດ້ເນາະ ແມ່ຫັ້ນກໍນັ່ງເບິ່ງເນາະ ແລ້ວກໍຖ້າຖ່າຍຄລິບຖ່າຍຮູບເອົາທຳມະດານີ້ ບໍ່ໄດ້ມົວແຮງປານໃດວ່າຊັ້ນຊະ. ໃຄແຕ່ວ່າມີພໍ່ໄຊມາສົມທົບເນາະ ແມ່ນແທ້ລະພໍ່ແອໄດ້ຮັກຂອງແຮຜູ້ດຽວ ພໍ່ໄຊລະເພິ່ນພໍດີມີງານຢູ່ແຖວເມືອງເຟືອງ ເພິ່ນນຳມາເນາະ. ຕອນນີ້ລະຜູ້ບ່າວຊິໄດ້ໄປຂອງແຮ ໄປຫາປາມາສູ່ບັນດາແມ່ໆປີ້ງກິນມື້ແລງນີ້ວ່າຊັ້ນຊະ. ສ່ວນສ່ຽວຂ້ອຍກໍແມ່ນນຸ່ງສິ້ນມາເນາະ ນຸ່ງຊຸດໄໝມາ ເພິ່ນວ່າຢ້ານບໍ່ສຸພາບ ຢ້ານບໍ່ງາມວ່າຊັ້ນ ມາອີນມາທ່ຽວຫັ້ນນະ ນຸ່ງຊຸດໄໝມາ. ຫາຄວາມຈິງຫັ້ນເພິ່ນໄປງານ ເພິ່ນໄປງານຢູ່ແຖວເມືອງເຟືອງນີ້ເນາະ ກໍເລີຍວ່າໄດ້ນຸ່ງເຄື່ອງໄໝມາ. ສ່ວນແມ່ຈິກໍກຳລັງມີຄວາມສຸກກັບການອີນກົງເບັງກົງເດີເນາະ ຢູ່ນຳນ້ຳນີ້. ອັນນີ້ແມ່ນອ້າຍບ່າວຊາໄປຂອງແຮ ໄປຂອງແຮ ເຮີບ ເບິ່ງໄດ້ບໍ່ນໍ ໄດ້ໂຕປາຢູ່ໜ້ອຍໜຶ່ງເນາະ. ຫຼັງຈາກໄດ້ໂຕປາມາແລ້ວກໍມາເຮັດປີ້ງເດ້ ບັດນີ້ກຽມຂອງກັບຂອງແກ້ມເນາະ ຄ່ຳເຕີບແລ້ວເດນີ້. ສ່ວນແມ່ຈິຫັ້ນບໍ່ຍອມຢາກຂຶ້ນເດ້ ໜາວບໍ່ໜາວວ່າ ເພາະອີນນ້ຳດົນເຕີບແລ້ວເນາະ ບໍ່ຍອມເຊົາ ຍັງຢາກເຝົ້າເອື້ອຍອີນຢູ່ ຍັງຈຸ່ມຢູ່ນ້ຳຢູ່ ແມ່ຈິນະ ຍອມມັນເລີຍ. ນີ້ ອັນນີ້ແມ່ນປາທີ່ພໍ່ແອໄປຂອງມາມື້ກີ້ນີ້ເນາະ ໄດ້ຫຼາຍເຕີບວ່າຊັ້ນຊະ. ສ່ວນຜູ້ຍິງກໍນັ່ງຢູ່ ແລ້ວກໍເຮັດຊຸບຜັກຊຸບເດີຖ້າເນາະ. ແມ່ແອເປັນຄົນຊຸບສູ່ກິນຄືເກົ່າເນາະ ສີມືຄືເກົ່າເນາະ ບໍ່ເຄີຍຕົກສີມືກໍໄດ້. ອັນນີ້ແມ່ນບັນຍາກາດຂອງການນັ່ງຈິບໆຊິວໆກາງຄືນເນາະ ຄັນຫຼາຍຄົນກໍຄືຊິຄັກກວ່ານີ້ເນາະ. ອັນນີ້